ງຢູ່ບໍ່? ໂດຍ ຢູ່ດີມີແຮງຢູ່. ໂດຍ ສະບາຍດີເດີພີ່ນ້ອງເດີເນາະ. ໂດຍ ມາໃສ່ໄມແດ່. ໂທ້ ຢູ່ກັບໃຜອັນນີ້? ຢູ່ສອງສາມຄົນນີ້ແຫຼະ ບັດຢາກເຮັດອັນນີ້ ເພິ່ນຍັງບໍ່ມີໄມ້ ອັນນັ້ນໄມ້ບໍ່ພໍ. ຊິເຮັດຫຍັງອັນນີ້ນະ? ກໍອັນເຮືອນຄົວອອກ ດັງໄຟຢູ່ຫັ້ນ ມັນຄວັນເຂົ້າໄປໃນ ຄວັນບໍ່? ຄວັນເຂົ້າໄປໃນ ມັນອູ້ເຂົ້າໄປໃນ. ອໍ ແລ້ວມັນນອນມັນກະ ຖ້າວ່າເຮົາຫຼັງຖ່ານນີ້ໄຄແນ່ເນາະ. ດັງຟືນນຳ. ກໍມັນດັງ ອັນນີ້ເຮົາຫຼັງຟືນນີ້ ມັນກໍເລີຍຄວັນເນາະ. ໂດຍ. ມັນຄວັນອູດຂຶ້ນນີ້ ມັນດຳບໍ່? ມັນເຂົ້າໄປໃນພຸ້ນ ແລ້ວມັນຄວັນນຳແຖວນັ້ນເລີຍ. ໂດຍ ໂດຍ ໂດຍ. ຢູ່ບໍ່ໄດ້ ນັ່ງບໍ່ໄດ້ເລີຍ ເລີຍເກາະອັນນີ້ອອກມາ. ອໍ ເຮັດຫຍັງຊະຊຸມື້ນີ້ ເຮັດວຽກເຮັດງານຫຍັງ? ບໍ່ໄດ້ເຮັດຫຍັງແຫຼະ ມີແຕ່ນ້ອງນາງເພິ່ນໄປຕະຫຼາດ ໄປຂາຍຜັກຕະຫຼາດ. ເພິ່ນໄປຂາຍຜັກບໍ່? ໂດຍ ໄປຂາຍຜັກນຳເຂົາ. ປະມານຈັກໂມງເພິ່ນມາ? ປະມານ 2 ໂມງ ຄັນບໍ່ໄດ້ໄປອັນນະ ຄັນມີອັນຜັກມາແລ້ວແມ່ນໄປເອົາຜັກນຳເຖົ້າແກ່ພວກເພິ່ນຫັ້ນແຫຼະ. ໂອ້ ໄປຮັບຜັກ. ແປວ່າເຮົາຮັບຂາຍໄປນັ້ນ ເພິ່ນໃຫ້ເຮົາແນວໃດ? ເພິ່ນໃຫ້ ຕະກີ້ລົງທີແລກເພິ່ນໃຫ້ ທາງບໍ່ແສນເຂົ້າມາກະພໍດີຊື້ເຂົ້າມາໃຫ້ເດີ. ໂດຍ. ທາງແມ່ຢູ່ຊຽງໂກດຄືເກົ່າ ຢູ່ຝຣັ່ງເສດ ເພິ່ນ ໂດຍ ເພິ່ນຊື້ ໂອ້ຍ ພໍດີເຂົ້າໝົດ ຍັງວ່າຊື້ເຂົ້າໂລເຂົ້າອັນນັ້ນແຫຼະ ເນາະ ມາທັນເວລາພໍດີເດ້ນີ້ເນາະ. ເຂົ້າເນາະ ແຕ່ວ່າໄມ້ນີ້ບໍ່ແມ່ນພີ່ນ້ອງ ໄມ້ນີ້ເຮົາຊິຊື້ໄປອັນ ໃຫ້ທາງອັນ ບໍ່ສິງ ແລ້ວກໍກັນເປັນພວກຄາດພວກສຽມ ແລ້ວກໍແມ່ນໃຫ້ທາງບໍ່ສິງເພິ່ນເນາະ. ເອົາມາໄດ້ແລ້ວປານນີ້ເນາະ. ໂອ້ ຂຶ້ນລົດເນາະ. ບັດເຮົາເອົາໄປບັດນີ້ໄດ້ມັດໄດ້ບັດນີ້ ປະມານນີ້ ຫາຍໄດ້ນີ້. ຈະເອົາຕຽງກັນອີກຢູ່ເລີຍ ຈະເອົາຕຽງອີກຢູ່. ໂອ້ໂຫ ໜັກເຕີບຢູ່ໄດ໋ວ່າ ດີເດ້ ເບຍ. ອໍ ບໍ່ເປັນຫຍັງແມ່ ໄວ້ຊີ້ກໍໄດ້. ມາອີກມື້ນີ້ ເຄື່ອງປູກເຄື່ອງຝັງເຕັມເບິດເລີຍເນາະ. ໂອ້ ຄົນດຸຄົນໝັ່ນອີ່ຫຼີພີ່ນ້ອງເອີຍ ພວກເຄື່ອງຂອງເພິ່ນເຕັມຢູ່. ອໍ ໂຕ ຫ້ອງນ້ຳກໍຈົນແລ້ວບາດນີ້ ຫ້ອງນ້ຳກໍຈົນແລ້ວແລ້ວເນາະ. ໂດຍ ສະບາຍດີ. ໂດຍ ໂອ້ຍ ຄືກາບງາມແທ້ເດ້. ໂອ້ຍ ພີ່ນ້ອງເອີຍເນາະ ບໍ່ໄດ້ມາຕັ້ງແຕ່ດົນໆເນາະ ມາລ່າສຸດກະຕັ້ງແຕ່ມື້ ໂອ້ ຫຼາຍດົນເຕີບຢູ່ເນາະ. ໂດຍ ໂດຍ ເປັນຈັ່ງໃດ ຢູ່ດີມີແຮງຢູ່ບໍ່? ໂດຍ ຢູ່ດີມີແຮງຢູ່. ໂດຍ ສະບາຍດີເດີພີ່ນ້ອງເດີເນາະ. ໂດຍ ມາໃສ່ໄມແດ່ ໂຕ ຢູ່ກັບໃຜອັນນີ້? ຢູ່ສອງສາມຄົນນີ້ແຫຼະ ບັດຢາກເຮັດອັນນີ້ ເພິ່ນຍັງບໍ່ມີໄມ້ ອັນນັ້ນໄມ້ບໍ່ພໍ. ຊິເຮັດຫຍັງອັນນີ້ນະ? ກໍອັນເຮືອນຄົວອອກ ດັງໄຟຢູ່ຫັ້ນ ມັນຄວັນເຂົ້າໄປໃນ ຄວັນບໍ່? ຄວັນເຂົ້າໄປໃນ ມັນອູ້ເຂົ້າໄປໃນ. ອໍ ແລ້ວມັນນອນມັນກະ ຖ້າວ່າເຮົາຫຼັງຖ່ານນີ້ໄຄແນ່ເນາະ. ດັງຟືນນຳ. ກໍມັນດັງ ອັນນີ້ເຮົາຫຼັງຟືນນີ້ ມັນກໍເລີຍຄວັນເນາະ. ໂດຍ. ມັນຄວັນອູດຂຶ້ນນີ້ ມັນດຳບໍ່? ມັນເຂົ້າໄປໃນພຸ້ນ ແລ້ວມັນຄວັນນຳແຖວນັ້ນເລີຍ. ໂດຍ ໂດຍ ໂດຍ. ຢູ່ບໍ່ໄດ້ ນັ່ງບໍ່ໄດ້ເລີຍ ເລີຍເກາະອັນນີ້ອອກມາ. ອໍ ເກາະອັນນີ້ ເກາະນີ້ອອກມາອີກ. ໃຜເຮັດອັນນີ້ນະ? ຂະນ້ອຍນີ້ແຫຼະເຮັດກັບ ເຮັດເອງເລີຍ ນ້ອງນາງ. ໂດຍ. ໂອ້ ກີ້ນີ້ກໍຂຶ້ນເອົາໄມ້ໄປໃສ່ອັນນັ້ນມັນດັງ. ນີ້ບໍ່ ນີ້ບໍ່? ແລ້ວກໍຂຸດອັນນີ້ຍັງໄມ້ບໍ່ມີ ໄມ້ເບິດ. ຢ້ານເດ້ ແປງບາງໜຶ່ງ. ໂອ້ ເຮັດເອງເລີຍເນາະນີ້ເນາະ. ໂດຍ. ອັນນີ້ຈະເປັນຊັ້ນວາງນີ້ເນາະ. ຊັ້ນວາງ ຊັ້ນວາງເຄື່ອງຄົວ ເຄື່ອງຄົວ ພະແນກແປ້ງນົວເນາະ. ໂດຍ. ໂອ້ ເຮັດເອົາເອງກໍໄດ້ເດ້ພີ່ນ້ອງເອີຍ ເຂົ້າທ່າດີຢູ່ເດ້ແບບນີ້ເນາະ. ຕັດໄມ້ ໄມ້ໝົດໄມ້ເລີຍ. ໂອ້ ຄືແໜ້ນ ແໜ້ນຄັກແທ້ແມ່. ອໍ ສັງກະສີບໍ່ພໍ. ໃຫ້ນ້ອງນາງຫາມາມື້ນີ້ວ່າຍັງສອງແຜ່ນ. ວ່າລ້ຽງໄກ່ບໍ່ນັ້ນນະ? ໂດຍ. ຢູ່ຕະຫຼາດກໍມີແຍກມັນໂຕນ້ອຍເອົາເຂົ້າຕະຫຼາດ. ພາມາເບິ່ງກ່ອນພີ່ນ້ອງເອີຍເນາະ. ມາເບິ່ງຢູ່ນີ້. ໂອ້ ບໍ່ທຳມະດາເດີນີ້ເນາະ. ຂັງໄວ້ຊີ້ເລີຍບໍ່ແມ່? ໂດຍ. ຈັກໂຕແລ້ວນີ້ ຫຼາຍຢູ່ບໍ່? ຫຼາຍຢູ່ ແມ່ໃຫຍ່ມັນຫັ້ນ 10 ໂຕພຸ້ນແຫຼະ 10 ໂຕ 11 ໂຕ. ໄກ່ໄຂ່ບໍ່? ມັນຟັກແດ່. ໂອ້ ຫ້ອງນ້ຳກໍຈັກ ໂອ້ ໃຫຍ່ເຕີບເນາະ. ອັນນີ້ຈັກແມັດຄູນຈັກແມັດນີ້ແມ່? ຈັ່ງວ່າ ຈັກແມັດຄູນຈັກແມັດ ກໍຊິປະມານນີ້ແຫຼະ ໄມ້ 48 ຄືກັນ ປະເທດນີ້ເນາະ. ສອງບໍ່? ໄມ້ 48 ຄືກັນ ໂຄງມັນນີ້ເນາະ. ໂດຍ. ໂອເຄ ຄັກພີ່ນ້ອງເອີຍ. ໂທ້ ບັກໃຫຍ່ເນາະ. ໂດຍ. ໃສ ຄືຫ້ອງນ້ຳບໍ່ໄດ້ໃຊ້ແທ້ອັນນີ້. ແລ້ວຍັງອາບຢູ່ນອກຢູ່ໄດ໋ ຍັງອາບຢູ່ນອກ ຍັງອາບຢູ່ນອກ ມັນຫິ້ວເຂົ້າຫິ້ວອອກນະ. ເອົາໄປວ່າເຮົາຫິ້ວເອົາບໍ່? ເອົາໄວ້ແຕ່ແບບຖ່າຍໜັກຖ່າຍຫຍັງຊື່ໆເນາະ. ໂດຍ. ບໍ່ໄດ້ ນ້ຳບໍ່ໄດ້ບໍ່ແມ່? ບໍ່ໄດ້ນັ້ນບໍ່? ບໍ່ໄດ້ມີນ້ຳໃດນ້ຳຫຍັງບໍ່? ບໍ່ມີໃດ ມີແຕ່ໂປມເອົາ ແລ້ວມັນຂຶ້ນເທື່ອລະໜ້ອຍ. ນ້ຳນະ ມັນນ້ຳບໍ່ແຮງ ເຮົາບໍ່ມີໄຟເດ້. ບໍ່ມີໄຟບໍ່? ບໍ່ມີໄຟ ຄັນມີໄຟແລ້ວມີໃດແຫຼະ ຊິອັນນັ້ນຢູ່. ໂອ້ ໂປມໄດ້ເທື່ອລະໜ້ອຍນ້ຳນະ. ຄືມີ ຄືເຫັນສາຍໄຟຢູ່ຊັ້ນແມ່? ມີຢູ່ສາຍໄຟ ໄຟບໍ່ທັນໄດ້ລົງເດ້ ເພິ່ນບໍ່ທັນໄດ້ລົງໄຟ. ໂອ້ ມີແຕ່ອັນໂຊລາເຊວຫັ້ນ. ໂອ້ ລັກໄຟກໍໃກ້ໆໜຶ່ງເນາະ. ໂດຍ ຍັງບໍ່ມີໄຟ. ຕາຂ່າຍເພິ່ນກໍດຶງໃຫ້ເບິດແຫຼະເນາະ. ໂດຍ. ອໍ ຍັງຂາດແຕ່ໄຟ. ຍັງບໍ່ທັນໄດ້ມີໄຟຟ້າບໍ່? ໂດຍ. ຍັງບໍ່ທັນໄດ້ມີງົບບໍ່? ຍັງບໍ່ມີງົບ. ໂອ້ ບໍ່ແມ່ນວ່າໄຟຟ້າເຂົ້າບໍ່ເຖິງພີ່ນ້ອງເອີຍເນາະ ເຮົາບໍ່ມີງົບເຂົ້າໄຟຟ້າ. ບໍ່ມີງົບເຂົ້າ. ໂອ້ຍເນາະ ເຮືອນຊານສະດວກສະບາຍ ໝ່ອງຢູ່ໝ່ອງເຊົາຄັກແນ່ແລ້ວ ບັດບໍ່ມີໄຟເນາະ. ໂດຍ. ແພງບໍ່ໄຟຢູ່ພີ້? ກໍຊິປະມານໝື່ນນີ້ແຫຼະ ອີ່ຫຍັງກໍຂອງເຂົາໝົດນະ. ແຕ່ວ່າມັນເຊັດຢູ່ໃນດຽວເລີຍເນາະ. ແລ້ວໝົດຢູ່ຫັ້ນແຫຼະ ມັນສ່ຳໝື່ນໜຶ່ງນີ້ແຫຼະ ຕາມອັນໄດ້ຍິນຄຳເພິ່ນເວົ້າ. ໂອ້ ພວກເຂົາເຂົ້າຫັ້ນນະ. ໝື່ນກໍທຳມະດາຢູ່ ສ່ຳໝື່ນໃດ ກໍ 6 ລ້ານປາຍເນາະ. 6 ລ້ານປາຍ ບາງໝ່ອງກໍແພງ 6 ລ້ານປາຍ ບາງໝ່ອງກໍ 7-8 ລ້ານກໍມີ. ໝື່ນນີ້ແຫຼະ 12 ປະມານໝື່ນນີ້ແຫຼະ ເຂົາເວົ້າ ປະມານຫຼັກໝື່ນນະເນາະ. ຫຼັກໝື່ນປະມານນັ້ນແຫຼະ. ປະມານຫຼັກໝື່ນ. ຂາດໄຟ ນ້ຳກະໂປມກໍມັນໄດ້ເທື່ອລະໜ້ອຍນະ. ຈະລອກ ຈະລອກ ຍັງບໍ່ສະດວກເນາະ. ໂດຍ. ເຈົ້າ ພີ່ນ້ອງເອີຍ ອີ່ຫຼ້າເຈົ້າຊື່ຫຍັງກໍບໍ່ ລືມຊື່ເຈົ້າແຫຼະ. ໄຂ່ມຸກ. ນ້ອງໄຂ່ມຸກ. ວັນນີ້ເດ້? ຝົນ. ນ້ອງຝົນ. ອັນທີ່ວ່ານ້ອງນາງນະ ລູກເພິ່ນ ເພິ່ນເປັນລູກບໍ່ ຫຼືວ່າແນວໃດ? ບໍ່ ເປັນຫຼານບໍ່? ເປັນເອື້ອຍຂອງຜູ້ນີ້. ເປັນເອື້ອຍຜູ້ນີ້ບໍ່? ໂດຍ. ຜູ້ນີ້ກໍເອື້ອຍຜູ້ນີ້ຄືກັນບໍ່? ເອື້ອຍຄືກັນຫັ້ນແຫຼະ. ອໍ ອັນນີ້ ພີ່ນ້ອງກັນ ກໍເອື້ອຍນ້ອງຄີງໆນີ້ແຫຼະ. ເພາະວ່ານ້ອງນາງເພິ່ນຍັງບໍ່ມີຄອບຄົວເນາະ. ບໍ່ ເພິ່ນອັນນັ້ນ ບໍ່ທັນໄດ້ມີຄອບຄົວ. ມີແລ້ວ ຫາກແຕ່ວ່າເລີກກັນແລ້ວ. ຢູ່ໃຜຢູ່ມັນ. ແລ້ວບໍ່ໄດ້ເຂົ້າມາດົນແລ້ວກໍລືມ ພີ່ນ້ອງເອີຍເນາະ. ແຕ່ວ່າທາງແມ່ນະຊື່ອຸດຕະມະບໍ່? ໂດຍ. ອັນກໍຄຸ້ນຢູ່ຫັ້ນລະ ພີ່ນ້ອງເອີຍ. ເປັນຈັ່ງໃດ ພາກັນເຮັດຫຍັງຊະຊຸມື້ນີ້ ເຮັດວຽກເຮັດງານຫຍັງ? ບໍ່ໄດ້ເຮັດຫຍັງແຫຼະ ມີແຕ່ນ້ອງນາງເພິ່ນໄປຕະຫຼາດ ໄປຂາຍຜັກຕະຫຼາດ. ເພິ່ນໄປຂາຍຜັກບໍ່? ໂດຍ ໄປຂາຍຜັກນຳເຂົາ. ປະມານຈັກໂມງເພິ່ນມາ? ປະມານ 2 ໂມງ ຄັນບໍ່ໄດ້ໄປອັນນະ ຄັນມີອັນຜັກມາແລ້ວແມ່ນໄປເອົາຜັກນຳເຖົ້າແກ່ພວກເພິ່ນຫັ້ນແຫຼະ. ໂອ້ ໄປຮັບຜັກ. ແປວ່າເຮົາຮັບຂາຍໄປນັ້ນ ເພິ່ນໃຫ້ເຮົາແນວໃດ? ເພິ່ນໃຫ້ ຕະກີ້ລົງທີແລກເພິ່ນໃຫ້ວັນ 70 ບັດນີ້ລະຂາຍເປັນແດ່ລະ ເພິ່ນລະຂຶ້ນໃຫ້ 80. ວັນໜຶ່ງນະບໍ່? ວັນ ກໍບໍ່ວັນແຫຼະ ເພາະວ່າອັນ 2 ໂມງຂຶ້ນມາເດ້. ບໍ່ໄດ້ເຕັມມື້ປານໃດ. ບໍ່ໄດ້ເຕັມມື້ ແຕ່ວ່າບາງມື້ ບາງມື້ບໍ່ທຸກມື້ນະ ບາງມື້ຫາກະ 4-5 ໂມງຂຶ້ນມາ ແລ້ວໄປຂາຍອັນຢູ່ຫຼັກ 8 ນຳ ຕະຫຼາດຫຼັກ 8 ນຳຫັ້ນນະ. ໄປເທື່ອ 70-80. ຄັນມີຜັກເຂົ້າມາແລ້ວມັນຫຼາຍ ຜັກແລ້ວມັນອັ່ງ ແລ້ວເພິ່ນເລີຍມາຕະຫຼາດຫຼັກ 8 ນຳ. ແຕ່ວ່າບໍ່ໄດ້ທຸກມື້ ເປັນບາງມື້ຫັ້ນນະ. ເປັນບາງມື້ເນາະ. ໂດຍ. ໂອ້ ແຕ່ວ່າຄັນຜັກມັນໜ້ອຍລົງ ມັນອັນນັ້ນ ແລ້ວກໍເພິ່ນບໍ່ໄດ້ມາຂາຍຕອນແລງຫຼັກ 8 ເພິ່ນກໍຂາຍຢູ່ຕະຫຼາດໃຫຍ່ຫັ້ນນະ. ເປັນອັນນີ້ ກະເຮັດໄປແດ່ເນາະ ພໍໄດ້ໃຊ້ຈ່າຍເນາະ. ໂດຍ ຄັນບໍ່ເຮັດກໍບໍ່ໄດ້ ພໍໄດ້ໃຊ້ຈ່າຍ ບໍ່ເຮັດໄປແຮ່ງບໍ່ໄດ້ກິນ. ບໍ່ເຂົ້າມາດົນໃນໝູ່ບ້ານນີ້ກະ ພີ່ນ້ອງເອີຍເນາະ. ໂດຍ. ເຂົ້າມາອີກ ບາດນີ້ມີແຕ່ເຮືອນແຕ່ຊານເນາະ. ໂດຍ ເຕັມໝົດແຫຼະ ເປັນອີກ ສົມວ່າເປັນໝູ່ບ້ານອີ່ຫຼີບາດນີ້. ຜູ້ນັ້ນມາ ຜູ້ນີ້ມາ ເຈົ້າມາ ຂ້ອຍມາ ກະ ໃຜກໍຢາກມາແລ້ວບາດນີ້. ຫຼາຍຄົນເດ້ບາດນີ້ ຖ້າເຮົາເຂົ້າມາທາງພຸ້ນ ມີ ໂອ້ ເນາະ ຫຼາຍຄົນແຫຼະພີ່ນ້ອງເອີຍ. ແມ່ນ. ເຮືອນນ້ອງທົງເພິ່ນກໍຢູ່ຫັ້ນເນາະ. ໂດຍ. ອໍ ກະແຕກຕ່າງຢູ່ ມາອີກບາດນີ້ເນາະ. ເພິ່ນປູກຜັກປູກໝີ່ເຕັມຢູ່ພີ່ນ້ອງເອີຍ. ແຕ່ວ່າມັນຢາກຫ່ຽວເນາະ ມັນຄືບໍ່ງາມເນາະ. ມັນດົນໄດ໋ ຝົນບໍ່ໄດ້ຕົກຢູ່ນີ້ນະ. ໂອ້ ຝົນບໍ່ໄດ້ຕົກບໍ່ນີ້ນະ? ຕົກວານນີ້ກໍໜ້ອຍດຽວ ຄາວດຽວໜຶ່ງ ບໍ່ແຮງ. ອໍ ມັນເປັນບາງເຂດເນາະ. 10 ກວ່າມື້ກໍຈັ່ງຕົກ ຄືຊິຕົກຢູ່ ຫາກບໍ່ຮອດຝົນຫະ. ມີແຕ່ຮອດຜູ້ແຖວທາງໃຫຍ່ພຸ້ນ. ຈະຕົກແບບໃດຍັງວ່າ. ຕົກອ້ອມໆໄປ ມັນລະຫ່ຽວເຄື່ອງປູກຂອງຝັງ ກັບນ້ຳກໍໃຊ້ບໍ່ສະດວກແດ່. ໂດຍ ອີ່ຫຼ້າບໍ່ໄດ້ເຂົ້າໂຮງຮຽນບໍ່? ພັກແລ້ວ. ເພິ່ນພັກແລ້ວ. ໂດຍ. ເຂົ້າຫ້ອງ ປ.ຫຍັງເຈົ້າ? ປ.1. ຫ້ອງ ປ.1. ພັດເດືອນ 9 ກໍຂຶ້ນຫ້ອງ ປ.2. ໂອ້ ຄົນນີ້ໄດ້ເຂົ້າຫຍັງ? ຫ້ອງຫຍັງ? ປີຊິມານີ້ແຫຼະເຂົ້າ ເພາະວ່າ ບໍ່ທັນເຂົ້າບໍ່? ອັນນ່າ ອາຍຸເພິ່ນບໍ່ທັນໄດ້ເຖິງ. ຈັກປີແລ້ວເຈົ້າ? 6 ປີແລ້ວເດ້. ເຂົ້າປີໜ້າແລ້ວເພິ່ນເຂົ້າໄດ້ ເພິ່ນວ່າ 6 ປີ 6 ປີປາຍແລ້ວ. ປີໜ້ານີ້ເອື້ອຍກໍໄປ ນ້ອງກໍໄປ ແລ້ວເອື້ອຍຢູ່ ປ.2 ນ້ອງກໍເຂົ້າ ປ.1. ປີຊິມານີ້ ບໍ່ ປີໜ້າແລ້ວ ຍັງ 2-3 ເດືອນນີ້ແຫຼະ ເດືອນ 9 ນີ້ແຫຼະເນາະ. ເດືອນ 9 ແມ່ນ. ໂດຍ ເດືອນ 9 ນີ້ກໍເລີຍເຂົ້າແລ້ວ ເລີ່ມ ໄດ້ເຂົ້າ ເລີ່ມເຂົ້າແລ້ວ. ເນາະ ເປັນຈັ່ງໃດທາງບ່າວພາມີເພິ່ນບໍ່ໄດ້ເຂົ້າມາບໍ່ໃນຊ່ວງນີ້? ເພິ່ນດົນໆຈັ່ງເຂົ້າມາດຽວນີ້ຫາ ເພາະບໍ່ມີງົບແລ້ວເພິ່ນກໍບໍ່ໄດ້ເຂົ້າມາ. ເພິ່ນວ່າ ອໍ ເພິ່ນກໍ ໄປວຽກ ເພິ່ນຫຼາຍວຽກ ໄປແລ້ວເນາະ. ໂດຍ ໄດ້ຢູ່ສ່ຳນີ້ແລ້ວກໍຄອຍເຮັດໄປນຳ ມັນນ້ອຍໆເລັກໆ ນັ້ນເອງ. ຍັງຂາດແຕ່ໄຟນະ ວ່າແລ້ວກັນເນາະ. ໂດຍ. ພີ່ນ້ອງເອີຍ ແຕ່ວ່າອັນນັ້ນເພິ່ນເຮັດນີ້ກະເຮັດຄັກຢູ່ເນາະ ມັນກະມີແຕ່ໄມ້ ສ່ວນຫຼາຍກະມີແຕ່ໄມ້ 48 ເພິ່ນເອົາມາເຮັດເນາະ. ມັນກະ ໂດຍ ໂອເຄຢູ່ໄດ໋ພີ່ນ້ອງ ໄມ້ 48 ມັນກະແຂງທົນດີຢູ່ ໃຜກໍເອົາໄມ້ແນວອື່ນມາເຮັດ. ພາກັນນອນຢູ່ນີ້ແຫຼະເນາະ ແຕ່ລະມື້ກັນເນາະ. ໂດຍ. ຮ້ອນວ່າງ່າຍເດ້ເນາະ. ຮ້ອນແລ້ວບໍ່ມີໄຟ ບໍ່ມີພັດລົມເນາະ ບໍ່ມີໄຟ ບໍ່ມີພັດລົມ. ກວ້າງຄັກຢູ່ພີ່ນ້ອງເອີຍ. ກໍເປີດປະຕູກໍເຢັນຢູ່ ເດິກໆກໍຈັ່ງເຢັນ. ອໍ ອັນນີ້ປະຕູນັ້ນລະບໍ່ນີ້? ເຮັດເອົາເອງນີ້ແຫຼະ. ຄັກຢູ່ໃດເນາະ ເພິ່ນເຮັດກະ. ເອົາ ສະພີ່ນ້ອງເອີຍເນາະ ມື້ນີ້ທາງບ່າວແສນເຂົ້າມາກະພໍດີຊື້ເຂົ້າມາໃຫ້ເດີແມ່ເດີ. ໂດຍ. ທາງແມ່ຢູ່ຊຽງໂກດຄືເກົ່າ ຢູ່ຝຣັ່ງເສດເພິ່ນ ໂດຍ ເພິ່ນຊື້. ໂອ້ຍ ພໍດີເຂົ້າໝົດ ຍັງວ່າຊື້ເຂົ້າໂລເຂົ້າອັນນັ້ນແຫຼະ ເນາະ ມາທັນເວລາພໍດີເດ້ນີ້ເນາະ. ແມ່ນບໍ່ ເປັນຈັ່ງບຸນແຫຼະ. ຕັ້ງແຕ່ບ່າວແສນຊື້ມາໃຫ້ຕອນນັ້ນເພິ່ນຮູ້ຈັກບໍ່? ພຸ້ນແຫຼະ ແຕ່ພຸ້ນແຫຼະ. ກໍຮັກກະໝົດນີ້ ດົນເຕີບຢູ່ໄດ໋ຊັ້ນເນາະ. ໂດຍ. ກໍໄດ້ຊື້ເຂົ້າໂລ ນ້ອງນາງກໍຊື້ເຂົ້າໂລມາ. ຊື້ເຂົ້າໂລມານຳແດ່ເນາະ. ໂດຍ. ຊື້ມາໃຫ້ຕອນນັ້ນກໍກະສອບໜຶ່ງພີ່ນ້ອງເອີຍເນາະ ມື້ນີ້ກໍຊື້ມາອີກກະສອບໜຶ່ງ. ໂດຍ. ແມ່ທ່ານເກົ່າທີ່ວ່າເພິ່ນເຄີຍ ແມ່ຢູ່ຝຣັ່ງເສດ. ແມ່ນໆ ແມ່ທີ່ວ່າໃຫ້ ເພິ່ນໃຫ້ອັນມາ ບ່າວແສນຊື້ເຂົ້າມາໃຫ້ຕອນນັ້ນແຫຼະ. ໂອ້. ພີ່ນ້ອງເອີຍເນາະ. ໂດຍ ໄປໃສ ດຽວທາງລູກຊິໄປຍໍເຂົ້າມາໃຫ້ກ່ອນເດີ. ໂດຍ. ຢູ່ນີ້ໄດ້ຖ້າເນາະ. ໂດຍ. ມາໃໝ່ກ່ອນ. ໂດຍໆ ຖ້າເດີ. ອີ່ຫຼ້າໄປເອົາຂະໜົມໄປ ເຈົ້າໄປ. ດຽວໄປ. ໂອ້ ເພິ່ນປູກຕົ້ນກ້ວຍ ບາດມັນຂຶ້ນນີ້ ຫ້ວຍ ຄັກເດ້ນີ້ເນາະ. ປູກມັນ. ບາດມັນຂຶ້ນນີ້ກໍເປັນແຖວຫ້ອມໄປ ພໍດີແບບປົກກັນໄດ້ແລ້ວນະ ເປັນຮ່ອງໄປເລີຍ. ຄົນດຸຄົນໝັ່ນ. ຂະໜົມມັນນັ້ນນະ ຂະໜົມມາແຕ່ເຊໂປນພີ່ນ້ອງເອີຍເນາະ ຂະໜົມພະອາຈານພາກັນຊື້ໄວ້ມື້ນັ້ນແຫຼະເນາະ. ມັນຕິດລົດຢູ່ ກໍເລີຍເອົາໃຫ້ນ້ອງເພິ່ນ ເພາະວ່າເຮົາກໍບໍ່ໄດ້ຊື້ຂະໜົມມາ ແຕ່ວ່າຂະໜົມໂຕນີ້ເປັນຂະໜົມພະອາຈານເພິ່ນຊື້ໄວ້ຕັ້ງແຕ່ມື້ກ່ອນພຸ້ນແລ້ວເດີ. ພີ່ນ້ອງເອີຍເນາະ ມາ ດຽວເຂົ້ານີ້ ມີເຂົ້າເນາະ ແຕ່ວ່າໄມ້ນີ້ບໍ່ແມ່ນພີ່ນ້ອງ ໄມ້ນີ້ເຮົາຊິຊື້ໄປອັນ ໃຫ້ທາງອັນ ບໍ່ສິງ ບໍ່ສິງ ແລ້ວກໍກັນເປັນພວກຄາດພວກສຽມ ແລ້ວກໍແມ່ນໃຫ້ທາງບໍ່ສິງເພິ່ນເນາະ. ເອົາມາໄດ້ແລ້ວປານນີ້ເນາະ. ໂອ້ ລົດເນາະ ບັດເຮົາເອົາໄປບັດນີ້ໄດ້ມັດໄດ້ບັດນີ້ ມັດນີ້ ຫາຍໄດ້ນີ້. ຈະເອົາຕຽງກັນອີກຢູ່ເດ້ ຈະເອົາຕຽງອີກຢູ່. ໂອ້ ແບກເອົາໄດ້ຂ້ອຍ. ໂອ້ ເປັນຫຍັງເນາະ. ອໍ 50 ກິໂລ ພີ່ນ້ອງເອີຍ. ມາ ດີໆເດີ ໂຕມັນຕິ. ໂອ້ຍ ຕາຍ ຂ້ອຍຊິແຕກເລີຍ. ໂອ້ໂທ້ ໜັກເຕີບຢູ່ໄດ໋ວ່າ ດີເດ້. ເຮຍ ຕາຍດິ ຫຼົ່ນ. ອຶບ ອ້າວໂທ້ ເປັນຄືໜັກເດີບໍ່? ຮະ? ເປັນຄືໜັກເດີ. ໂອ້ຍ ແມ່ນຊິໄດ້ໜັກເດ້. ບໍ່ໜັກບໍ່? ບໍ່ໄດ້ໜັກຈັກນິ. ອ້າວ ເອີຍ ຄືໜັກຢູ່ເນາະ. ອ້າວ ເປັນຫຍັງເນາະ. ເອົານີ້ເຈົ້າ ເຂົ້າ 50 ກິໂລ ພີ່ນ້ອງເອີຍເນາະ. ຕູ້ເຈົ້າເດີ. ຮ້ອນ ຮ້ອນ ຮ້ອນ. ເອົ້າ ຝົນຈະຕົກອີກບໍ່ມື້ນີ້ເນາະ? ເອົ້າ ທຸກມື້. ແຄ່ຮູ້ແນ່ວ່າຊະດິ. ເອົາ ຖືວ່າມື້ນີ້ທາງບ່າວແສງກະມາຮອດມາເຖິງ ພີ່ນ້ອງເອີຍເນາະ. ມອບເຂົ້າໃຫ້ທາງແມ່ຕູ້ ຫຼືວ່າແມ່ນ້ອງນາງບໍ່? ແມ່ນບໍ່? ແມ່ຍ່າ ແມ່ຍ່າບໍ່? ໂດຍ ແມ່ຍ່ານ້ອງນາງ ແລ້ວກໍແມ່ຍ່າພວກນີ້ນະ ເພາະວ່າພໍ່ພວກນີ້ນະເປັນອັນລູກຊາຍ. ເອີ ໂດຍ ໂດຍ ໂດຍ. ແຕ່ວ່າມາມື້ນີ້ກໍເພິ່ນບໍ່ຢູ່ ພີ່ນ້ອງເອີຍເນາະ. ໂດຍ ບໍ່ເປັນຫຍັງ ຍັງດີແຕ່ວ່າມີຜູ້ຢູ່ເຮືອນເນາະ. ໂດຍ ຖ້າມາບໍ່ພໍ້ໃຜ ອ້າວ ອີກແລ້ວ ພີ່ນ້ອງເອີຍ. ມື້ເຊົ້າກໍໄປແຕ່ເຊົ້າ ເພິ່ນກໍໄດ້ ບໍ່ໄດ້ນັດກັນ ພີ່ນ້ອງເອີຍເນາະ. ໂດຍ ເຂົ້າ 50 ກິໂລ ພີ່ນ້ອງເອີຍເນາະ. ໂດຍ ເປັນເງິນຢູ່ທາງແມ່ຢູ່ທາງເຊໂກດເນາະ ເພິ່ນຝາກມາໃຫ້. ແລ້ວກໍອັນນີ້ເງິນເດືອນຊື້ເຂົ້າເດີ ເຫຼືອຢູ່ 100,000 50 60 70 170 ພັນເດີແມ່ເດີ. ໂດຍ ໂດຍ ອັນນີ້ເອົາໄວ້ຕິດຕົງຕິດໄທໄວ້ເນາະ. ພໍໄດ້ ຊື້ເຂົ້າຕົ້ມຂະໜົມໃຫ້ ພໍໄດ້ຊື້ໃຊ້ຈ່າຍໃຫ້ລູກໃຫ້ຫຼານນັ້ນແຫຼະເນາະ. ໂດຍ ໂດຍ ໂດຍ. ເອົາ ມີແຕ່ຂອບບຸນຂອບຄຸນທາງແມ່ເພິ່ນແດ່ເດີເນາະ ຢູ່ ອ້າວ ເຊໂກດເນາະ. ຂອບບຸນຂອບຄຸນເດີ. ໂດຍ ແມ່ໃຫຍ່ໃຈດີຢູ່ທາງຝຣັ່ງເສດ ແນວໃດກໍ ໂດຍ ຂໍຂອບບຸນຂອບຄຸນ ຂອບມຸກຂອບໃຈຫຼາຍໆ ທີ່ຊື້ເຂົ້າມາກັບຂະໜົມມາຝາກຄອບຄົວແມ່ຕູ້ນີ້ແລ້ວ ແລ້ວກະຫຼານນ້ອຍສອງຄົນ ແລ້ວກະຄອບຄົວນ້ອງນາງນີ້. ໂດຍ ຂໍໃຫ້ເພິ່ນຢູ່ດີມີແຮງ ໃຫ້ເພິ່ນມີສຸຂະພາບແຂງແຮງ ທຳມາຄ້າຂາຍອັນໃດກໍຂໍໃຫ້ລ່ຳໃຫ້ລວຍ ໃຫ້ໝັ້ນໃຫ້ຍືນເດີ. ຂໍໃຫ້ ແລ້ວກະຂອບມົກຂອບໃຈນຳອັນ ທາງອັນວ່າ FC ເພິ່ນນີ້ແຫຼະ ໂດຍ ອັນທ້າວຄຳແສນບໍ? ໂດຍ ແລ້ວກໍໃຜຜູ້ໜຶ່ງຊື່ຈັ່ງໃດ? ພໍ່ສາລີເນາະ. ເອີ ໂດຍ ແລ້ວອັນທ້າວສາລີ ແລະ ຄຳແສນກໍເປັນສະພານບຸນ ກໍຂໍຂອບມຸກຂອບໃຈນຳຫຼາຍໆ ທີ່ເປັນສະພານບຸນໃຫ້ຄອບຄົວນີ້ ຂໍໃຫ້ຢູ່ດີມີແຮງໝົດທຸກຜູ້ທຸກຄົນເດີ ເປັນຮົ່ມໂພຮົ່ມໄຊໃຫ້ຄອບຄົວນີ້. ເອົາ ສາທຸ ໂດຍ ສາທຸເນາະ. ໂດຍ ເອີ ດີໃຈນຳ ໄດ້ເຂົ້າໄດ້ກິນແລ້ວ ໂອ້ຍ ບາດນີ້ເນາະ. ໄດ້ເຂົ້າໄດ້ກິນເລີຍ ຫຍັງກະຢ່າ ມີເຂົ້າແດ່ໃຄແນ່ເນາະ. ໂດຍ ມີເຂົ້າໃຄແນ່. ເຂົ້າແພງ ເຂົ້ານະໂລໜຶ່ງ 15 ພັນ ຫັ້ນນະ ຈະເອົາມາຫວ່າງຫັ້ນກະກຸ່ມມັນດົນເຕີບ. ໂດຍ ໂດຍ ຊື້ເຂົ້າ ທັງຊື້ເຂົ້າ ທັງຊື້ແນວກິນນີ້ ບໍ່ຢາກໄຫວປານໃດ ນ້ອງນາງກໍໄດ້. ເອີ ຄັນຫາແຕ່ຂອງກັບຍັງໃຄໄດ້ເນາະ. ເອີ ແມ່ເຖົ້າກໍໄປ ບໍ່ໄດ້ໄປໃສເດ້ ເຖົ້າແລ້ວ ເຮັດວຽກຫຍັງກໍບໍ່ໄດ້ແລ້ວ. ເປັນຈັ່ງໃດ ຄືວ່າຊ່ວງໜຶ່ງໄປຫາໝໍຫາຫຍັງຫັ້ນນະ ກະ ໂດຍ ດີຂຶ້ນແລ້ວບໍ່? ໄປຫາໝໍ ອາການເປັນຫຍັງເກາະ? ເປັນ ໂອ້ຍ ເລືອດຈາງ ກະຄືເວົ້າຫັ້ນແຫຼະ ມັນກະກ່ຽວແກ່ຫຼາຍຢ່າງແຫຼະເນາະ ເຮົາກິນບໍ່ພຽງພໍວ່າຊັ້ນຊະ. ເລືອດຈາງ ແລ້ວກະຄວາມດັນ ຕັ້ງຊົງຫັ້ນແຫຼະ. ໂດຍ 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 ໄປນອນໂຮງໝໍວ່າຫັ້ນ ກະໝົດຫຼາຍເຕີບໄດ໋ ເພິ່ນກະໄດ້. ໂອ້ ຊ່ວຍມານະກະໄດ້ ຊ່ວຍຄ່າຢູກຄ່າຢາ ທາງຜູ້ໃຫຍ່ທາງບ່າວພາມີເນາະ ຜູ້ໃຫຍ່ທາງບ່າວພາມີ ຊ່ອຍ ພີ່ນ້ອງເອີຍເນາະ ເພິ່ນຊ່ອຍມາ. ໄປຄ່ານອນໂຮງໝໍ ໂຮງໝໍ ຄ່າຢູກຄ່າຢາກໍເພິ່ນຊ່ອຍມາ. ມັນກໍໝົດຫຼາຍເຕີບ ໄປນອນໂຮງໝໍກໍຫຼາຍຄືນ ໄປຄລີນິກແດ່ ມາກໍຍັງບໍ່ເຊົາ ແລ້ວໄປນອນໂຮງໝໍອີກວ່າຫັ້ນ. ແຕ່ວ່າກໍມີແຕ່ເຮັດວຽກຢູ່ເຮືອນນີ້ແຫຼະ ເບິ່ງໄກ່ເບິ່ງກາ ເຮັດນຳເຮືອນນຳຊານນີ້ເນາະ. ໂດຍ ກັບລູກກັບຫຼານໄປກັບຄອບກັບແຂກນຳຫັ້ນແຫຼະ. ຫ້ອງນ້ຳນີ້ຊ່າງເພິ່ນມາເຮັດໃຫ້ເລີຍບໍ່ ຫຼືວ່າເຮັດພາກັນ? ຊ່າງເພິ່ນແຫຼະເຮັດມາເຮັດໃຫ້. ກວ້າງເຕີບເນາະ. ຈັກແມັດຄູນຈັກແມັດກ່ອນນີ້? ແມ່ນ 2 ແມັດປາຍ. ອໍ 2 ແມັດປາຍ ເພິ່ນບໍ່ຈັກເນາະ 2 ແມັດ 5 ເພິ່ນບໍ່ຈັກເນາະ. ກໍຊິ 2 ແມັດປາຍຄູນ 2 ແມັດ. ກວ້າງໆເຕີບຢູ່ພີ່ນ້ອງເອີຍເນາະ. ໂດຍ. ໄປໃສເດີ ເດີແມ່ເດີ. ໂດຍ. ທາງລູກເອງກະຊິໄດ້ໄປວຽກ. ຂອບຄຸນຂອບໃຈຫຼາຍໆ. ໂດຍ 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 ກັບປ້າຫຼາຍໆເດີ. ຫຍັງ ຢາກໄມບໍ່? ເອົາໄມວ່າບໍ່? ເອີ ຢ້ານອັນ ຢ້ານລືມໄມ ພວກນີ້ແບບໆ ຢ້ານລືມໄມ ເນາະ ພີ່ນ້ອງເອີຍ. ເອົາ ເນາະ ແມ່ຂອບໃຈນະ ແມ່ເຈົ້າກໍດີ ຂອບໃຈແມ່ໃຫຍ່ໃຈດີ ເພິ່ນຊື້ຂະໜົມກັບເຂົ້າມາໃຫ້. ເອົາ ຂອບໃຈອັນແມ່ ອັນຢູ່ແຊງໂຄດເດີ ທີ່ວ່າຊ່ອຍເຂົ້ານ້ອງມຸກມານີ້ແຫຼະ ໃຫ້ເພິ່ນຢູ່ດີມີແຮງ ຮ່າງກາຍເຂັ້ມແຂງ ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດກໍຂໍໃຫ້ເພິ່ນໄດ້ສິ່ງນັ້ນເດີ ລ່ຳລວຍ ລ່ຳລວຍເດີແມ່ເອີຍ. ໂດຍ ສາ ທຸ ເວົ້າເປັນກວ່າຍາຍເດ້. ໂອ້ ເກັ່ງແລ້ວເນາະ. ເປັນບໍ່? ເວົ້າເປັນບໍ່? ຈັ່ງໃດເພິ່ນກໍເປັນເນາະ. ເກັ່ງ ເກັ່ງ ເກັ່ງ. ເອົາ ເວົ້າກັບປ້າເດີ ຖ້າມີໂອກາດວ່າຊິມາຫຼິ້ນນຳໃໝ່ເດີ. ໂດຍ ໂດຍ ໄປຊະພີ່ນ້ອງເອີຍ ເຮົາກໍຊິໄດ້ ຜູ້ໃດໄປວຽກຕໍ່ເນາະ. ໂດຍ ຂອບໃຈຫຼາຍໆ. ໂດຍ ໂດຍ ສົ່ງເຂົ້າສົ່ງນ້ຳ. ໂດຍ ດີມີແຮງຫັ້ນແຫຼະ ໄປມາກໍໃຫ້ສະດວກສະບາຍ ບໍ່ໃຫ້ຂ້ອງໃຫ້ຄາ ຕະຫຼອດປອດໄພນຳລົດນຳລາງ. ໂດຍ ໂດຍ ສາທຸເນາະ. ໄປເດີກັບປ້າເດີ. ອັນນີ້ເຂົ້ານີ້ໃຊ້ຊິ ໄວ້ໃຊ້ຊິຍໍໃຫ້? ເອົາໄວ້ນີ້ແຫຼະ. ໄວ້ນີ້ບໍ່? ລົງນາງມາ. ໄປ ໄປປ້າເດີບັດນີ້ເດີ. ໂອ້ ບາຍບາຍ. ໄປພີ່ນ້ອງເອີຍເນາະ ພໍດີວ່າທາງບໍ່ແສນຊື້ເຂົ້າມາໃຫ້ທາງແມ່ຕູ້ມື້ນີ້ເນາະ ແມ່ເຖົ້າອຸດຕະມະພີ່ນ້ອງເອີຍ ແລ້ວກໍຖືວ່າທາງແມ່ຍ່າຂອງນ້ອງນາງເນາະ ກໍຖືວ່າໃຫ້ເພິ່ນເປັນທີ່ຮຽບຮ້ອຍແລ້ວພີ່ນ້ອງ. ທາງເຮົາກໍຊິໄດ້ເດີນທາງໄປບ້ານບ່າວສິງຕໍ່ບັດນີ້ເນາະ. ກໍຂໍຂອບບຸນຂອບຄຸນທາງແມ່ຫຼາຍໆເດີເນາະ ແມ່ຢູ່ທາງເຊງໂກດເນາະ. ກໍຂໍໃຫ້ແມ່ຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງເດີແມ່ເດີເນາະ ອາຍຸໝັ້ນຂວັນຍືນເນາະ ສຸຂະພາບຮ່າງກາຍແຂງແຮງຕະຫຼອດປີ ແລະ ຕະຫຼອດໄປເນາະ. ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເດີເນາະ ປາສະຈາກໂລກໄພໄຂ້ເຈັບທັງປວງເນາະ. ເອົາ ສຳລັບມື້ນີ້ກໍຂອບບຸນຂອບຄຸນທາງ FC ຫຼາຍໆ ທີ່ວ່າໃຫ້ຄອຍເບິ່ງຄອຍຊົມເນາະ ຕິດຕາມເປັນກຳລັງແຮງໃຈມາໂດຍຕະຫຼອດພີ່ນ້ອງເອີຍເນາະ. ກໍສຳລັບມື້ນີ້ທາງບໍ່ແສນຂໍຕົວແລ້ວເນາະ ສະບາຍດີເດີພີ່ນ້ອງເດີ ສະບາຍດີ.